ມັນເຄີຍບົກຢູ່ບໍ່ນີ້ນ້ອງ ນ້ອງທົງ? ບໍ່ເຄີຍບົກຈັກເທື່ອເລີຍ. ອໍ ເລິກຢູ່ເດ້ນີ້ເນາະ ພີ່ນ້ອງເອີຍເນາະ. ໜອງສີ່ຫຼ່ຽມ ຖືວ່າແບບໄດ້ການຢູ່. ພຸ້ນນະ. ເຈີເທື່ອໃດກໍຍັງຂະຫຍັນຄືເກົ່າເນາະ ນ້ອງຊາຍ ພີ່ນ້ອງເອີຍເນາະ. ໂອ້ ດຽວເອົາເຂົ້າໃຫ້ນ້ອງຕຸນກ່ອນ ພີ່ນ້ອງເອີຍເນາະ. ເບິດແລ້ວບໍ່ມື້ນັ້ນອ້າຍ? ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ, ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍເຂົ້າມາທາງບ້ານນ້ອງຕຸນເນາະ ພີ່ນ້ອງເນາະ. ພໍດີວ່າເຄີຍມາຖ່າຍນ້ອງເພິ່ນເທື່ອໜຶ່ງແລ້ວ ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍມີໂອກາດມາຫານ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ມາຄາວນີ້ນ້ອງເພິ່ນກໍ ປາໂຕ ເຮັດຫຍັງເດ້ ພີ່ນ້ອງ ອຶກກະທຶກຢູ່ເນາະ. ເອົາ ໄປເບິ່ງໄປຊົມກັນ ພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ກໍມາກໍມາເຈີນ້ອງທົງເພິ່ນຢູ່ນີ້ເນາະ. ອ້າວ ສະບາຍດີນ້ອງ. ສະບາຍດີ. ສະບາຍດີເດີນ້ອງເດີ. ອ້າວ ນ້ອງຕຸນ ພີ່ນ້ອງເນາະ ພຸ້ນ ຖິ້ມຄຸເລີຍລາວກໍໄດ້. ພາກັນເຮັດຫຍັງນີ້ນ້ອງ? ກຳລັງຫົດຖ່ານ. ພາກັນລົງມືຫົດຖ່ານ. ອັນນີ້ໄດ້ຈັກມື້ແລ້ວນ້ອງທົງ? ຖ່ານນີ້ບໍ? ໂດຍ ຂໍອະນຸຍາດເດີ. ໃສ ເອົາ ຈັກມື້ແລ້ວອັນນີ້? ປະມານ ໄດ້ແລ້ວປະມານ 5-6 ມື້ແລ້ວ. 5-6 ມື້. ມັນໄໝ້ປະມານນີ້ລະ. ຂອງໃຜອັນນີ້ຫະ? ຂອງແມ່ເຖົ້າເພິ່ນ. ຂອງແມ່ເຖົ້າ ຂອງແມ່ເຖົ້າ ແມ່ນ ນ້ອງຕຸນ. ໂດຍ. ຄວັນເບິດພຸ້ນບໍ່ ຈັ່ງຊິໄດ້ອັນນ່າ ເອົາຂຶ້ນມານ້ອງ? ກະອັນນີ້ໂຍບລົງພຸ້ນແຫຼະນີ້ ໂຍບລົງເບິດນີ້. ໂຕນີ້ນີ້ໂຍບລົງບໍ່? ແມ່ນ ອັນຂີ້ເຫຼືອນີ້ໂຍບລົງແບບນີ້ແຫຼະ ແຕ່ວ່າຂວັດໄດ້ເລີຍ. ມາພີ່ນ້ອງ ນ້ອງຕຸນ ພີ່ນ້ອງເນາະ. ຫົດເບິດແລ້ວບໍ່ນ້ຳນະ? ຍັງຫຼາຍຢູ່. ຫົດອີກ ຫົດອີກນີ້. ເອົາ ຫົດໂລດນ້ອງ. ເອົາບົວມາກິນຕົວ. ພີ່ນ້ອງເອີຍເນາະ ເຈົ້າກັບລາວໃຜອາຍຸຫຼາຍກວ່າກັນ? ຍັງບໍ່ຮູ້ຄືກັນ. ບໍ່ ເຈົ້າເທົ່າໃດກໍ 16 ບໍ່? ຮະ ເຈົ້າ 19 ແມ່ນ 20 ແລ້ວບໍ່ເຈົ້າຫະ? ບໍ່ທົງ ຊິປະມານນີ້ແຫຼະ. ກໍລຸ້ນອ້າຍແຫຼະ ເຈົ້າກໍເປັນລຸ້ນອ້າຍລາວ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ບໍ່ໄດ້ເຫັນກັນເປັນປີແລ້ວ. ຢູ່ດີມີແຮງຢູ່ ມີຄອບຄົວແລ້ວບໍ່? ຍັງ. ຄິດວ່າມີແລ້ວ ຍັງບໍ່ມີບໍ່? ຍັງບໍ່ມີ. ມີແຕ່ຜູ້ສາວ ແຕ່ຍັງບໍ່ມີຄອບຄົວ. ບໍ່ ມີແຕ່ຜູ້ສາວ ຜູ້ສາວທາງໃດນະ? ແຖວບ້ານກະດານພຸ້ນ. ເມືອງຈຳພອນພຸ້ນ. ໂດຍ. ວ້າວ ຢູ່ໄກແທ້. ບໍ່ຮູ້ຄືກັນ ສາຍໜິ່ງສາຍແໜນຢູ່ພຸ້ນເນາະ. ໂດຍ. ເອົາ ຫົດ ຫົດ ນ້ອງຕຸນ ພີ່ນ້ອງເອີຍເນາະ. ຊ່ອຍນີ້ແຫຼະພີ່ນ້ອງເນາະ ນ້ອງທົງ. ໂດຍ. ທາງໜ້ານີ້ຫົດແລ້ວບໍ່ນ້ອງທົງ? ໜ້າຈະຫົດປະມານນີ້ກໍໄດ້ ເພາະວ່າໄຟມັນຍັງບໍ່ຮອດພີ້. ອັນນີ້ແປວພຸ້ນເນາະ ນີ້ເນາະ. ໂດຍ ແປວຄວັນ. ໂອ້ ພີ່ນ້ອງເອີຍເນາະ ໄດ້ຈັກສອບນີ້ ຊ່ຳນີ້ນະນ້ອງທົງ? ກໍປະມານ 30-40 ໜ້າຈະໄດ້ຢູ່. 30-40 ເປົາເນາະ. ໂດຍ. ໂອ້ ກໍຖືວ່າໄດ້ຫຼາຍແທ້ເນາະ 30-40 ເປົາ. ຫົດຄູ່ມື້ບໍ່? ຫົດຄູ່ມື້ແລ້ວ ຢ້ານມັນລຸ ຢ້ານມັນແບບນອນກາງຄືນແລ້ວມັນຊິລຸຫັ້ນນະ. ບໍ່ ໃນໝ່ອງນີ້ມັນຜິວໆ ອອກນີ້ ຄືມັນເປັນແບບໃດນີ້ເນາະ? ອັນນີ້ປ່ອຍມັນກໍໄດ້ ອັນນີ້ມັນປ່ອຍແບບໃຫ້ຄວັນມັນອັນນັ້ນອອກມາ. ຖ້າມັນບໍ່ມີຄວັນເລີຍກໍໄຟມັນກໍດັບ. ຕ້ອງໃຫ້ມັນມີຄວັນນຳເນາະ. ໂດຍ. ເຮັດເຕົາຜີພີ່ນ້ອງເນາະ. ເຕົາອັນນັ້ນ ເຕົາອົບ ເຕົາແບບວ່າເຮັດອັນນັ້ນກໍ່ຂຶ້ນນະເນາະ ທົງເນາະ. ໂດຍ ແບບເອົາຂີ້ດິນດາກເຮັດເອົານະ. ໂອບນັ້ນເຈົ້າເຮັດບໍ່ເປັນເນາະ. ໂອບແບບມັນອັນນັ້ນເນາະ. ແມ່ນໆ ຄືອັນ ເຕົາອົບນັ້ນແຫຼະ ເຕົາອົບນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່ານ້ອງທົງເຮັດບໍ່ເປັນນະເນາະ. ໂດຍ. ແຕ່ວ່າອັນນີ້ນີ້ສະບາຍ ສອນນ້ອງເພິ່ນໄດ້ເນາະ. ໂດຍ. ອັນນ່າ ເປັນຢູ່ບໍ່ນັ້ນນະ? ບໍ່ເປັນປານໃດ ສອນນ້ອງເພິ່ນແດ່ເຈົ້າກໍໄດ້. ໂດຍ ກະຊິສອນຢູ່ ເພິ່ນກະມາເຮັດນຳແມ່ເຖົ້ານີ້ກະ ຄ່ອຍຫັດໄປຫັ້ນແຫຼະເນາະ. ໂດຍ. ບໍ່ມີ ຍັງເຮັດບໍ່ໄດ້ດອກພີ່ນ້ອງ ຄັນວ່າເຮົາລົງມືເຮັດເນາະ ນ້ອງທົງເນາະ. ແຕ່ວ່າເຮົາຂະຫຍັນອົດທົນເຮັດ ພີ່ນ້ອງເອີຍເນາະ ເຮົາກໍເຮັດໄດ້ຫັ້ນນະ. ໃນໃສຂອງເຈົ້າ? ຢູ່ນຳແມ່ພຸ້ນແຫຼະ ເຕົາຖ່ານຢູ່ເຮືອນນ້ອງແຫຼພຸ້ນ. ຢູ່ພຸ້ນ? ໂດຍ ໄປເຮັດຢູ່ພຸ້ນ ເຮັດນຳກັນຢູ່ພຸ້ນເນາະ. ໂດຍ ຢູ່ນີ້ກໍມີແຕ່ຂອງຍາຍ ຂອງນ້ອງຕຸນ ແລ້ວກໍຂອງໃຜນະ ຂອງປ້ານາງບໍ່? ຂອງປ້ານາງ ແລ້ວກໍຂອງປ້າບົນ. ມີແຕ່ສາມ ປ້ານາງເປັນຈັ່ງໃດເດ້ຄູ່ມື້ນີ້ເນາະ? ຢູ່ດີມີແຮງຢູ່ບໍ່ປ້ານາງນີ້? ຄລິບນີ້ກໍໜ້າຊິລວມກັນເລີຍແຫຼະພີ່ນ້ອງເນາະ ລວມຫາປ້ານາງເລີຍພີ່ນ້ອງ ເພາະວ່າບໍ່ໄດ້ພໍ້ກັນແຕ່ດົນແລ້ວເນາະ. ນ້ອງກີຕຸນກໍໄປຢູ່ມຸມນັ້ນພີ່ນ້ອງເອີຍເນາະ. ເວລາລາວໄປນຳເຈົ້າ ລາວກໍເວົ້າຢູ່ບໍ່ນ້ອງທົງ? ໄປ ກໍໄປມຸມນັ້ນໄປ. ເວົ້າຢູ່. ບໍ່? ໂດຍ. ເວລາອອກຄລິບຄືເຂີນຄືອາຍຈັ່ງໃດບຸເນາະ. ມັນຄວັນພີ້ມາພີ້. ມາທາງນີ້. ມັນຄວັນຊັ້ນແຫຼະ ໂອ້ ກຸ້ມໆແຫຼະ. ມື້ເຊົ້ານີ້ຄືເຫັນນ້ອງພາມີມາຫາບໍ່? ໂດຍ ເພິ່ນມາຫາແລ້ວກໍ ໄປຢືນໃກ້ໆກັນແດ່ເນາະ. ມາຫາແຈ້ງຂ່າວດີບໍ່? ບໍ່ຮູ້ຄືກັນ. ບໍ່ເນາະ. ແມ່ນວະ? ຂ່າວດີຫຍັງ? ຂ່າວດີ ບອກໃຜ? ບໍ່ຮູ້. ເອົ້າ ມີແຕ່ເພິ່ນເອົາຂອງກິນມາໃຫ້ຕິ ແບບຊີ້ນໝູຊີ້ນຫຍັງນີ້ແຫຼະ ກັບຢ່າງປານິນ ບໍ່ແມ່ນປານິນ ປາອັນນັ້ນ. ຄືວ່າຢາກໄດ້ສົ້ງໄດ້ຫຍັງເຮົາ ເຫັນໃນຄລິບດອກ ຢ່າວ່າຢາກໄດ້ສົ້ງວ່າຊັ້ນ ແມ່ນບໍ່? ເພິ່ນບໍ່ມີສົ້ງຂາຍາວເລີຍ. ໃຊ້ແຕ່ສົ້ງແບບນີ້ເລີຍເນາະ. ມີແຕ່ສົ້ງຂາສັ້ນ. ເວລາໄປປ່າກໍແບບນີ້ເລີຍບໍ່? ໂດຍ. ໄປແຍ່ໄຂ່ມົດແດງນຳກັນ ເພິ່ນກໍນຸ່ງສົ້ງອັນນີ້ລະໄປ. ໄດ້ຢູ່ບໍ່ໄຂ່ມົດແດງ? ກໍໄດ້ຢູ່ ພໍໄດ້ກິນຢູ່. ຊຸມເຈົ້າກໍບໍ່ໄດ້ໄປທາງໃດຕິສົງການ? ບໍ່ໄດ້ໄປ. ບໍ່ໄດ້ໄປຫຼິ້ນບໍ່? ບໍ່ໄດ້ໄປຫຼິ້ນໃສດອກ ສົງການບໍ່ມີເງິນໄປຫຼິ້ນນະ. ບໍ່ມີເງິນໄປຫຼິ້ນ. ໂດຍ. ໄປຊົງພະໃກ້ໆນີ້ກໍບໍ່ໄດ້ໄປບໍ່? ແບບວ່າຢູ່ໃນພະທາດອັນນັ້ນ ອິງຮາງອິງຮິງນີ້ແຫຼະ. ຍັງບໍ່ຮູ້ຄືກັນ. ແທບຊິບໍ່ໄດ້ຫຼິ້ນເລີຍບໍ່ນີ້ເນາະ? ແມ່ນ ເດືອນປີກາຍນີ້ກໍຍັງບໍ່ຄ່ອຍໄດ້ໄປຫຼິ້ນເລີຍ. ບໍ່ ສົງການປີນີ້ກໍບໍ່ໄດ້ ເອີຍ ປີກາຍນີ້ກໍບໍ່ໄດ້ໄປ. ໂດຍ. ປີນີ້ກໍບໍ່ຊົງເນາະ. ໂດຍ. ເຈົ້າກໍຢາກໄປຢູ່ບໍ່ນ້ອງ ໄປຫຼິ້ນສົງການ? ຢາກໄປຫົດສົງພໍ່ຢູ່ບໍ່? ແມ່ລາວກໍພຸ້ນແຫຼະ ນັ່ງຢູ່ພຸ້ນພີ່ນ້ອງເນາະ ກໍເລີຍເອົາມາພູດຄຸຍກັບນ້ອງເພິ່ນແດ່ເນາະພີ່ນ້ອງ. ເຈົ້າກໍສອນລາວແດ່ ໃຫ້ລາວເວົ້າຈາແດ່ ໂອ້ລົມແດ່. ກໍບອກເພິ່ນຢູ່ເດ້. ເວລາເພິ່ນມາຖ່າຍຄລິບກໍໄດ້ເນາະ. ເພາະວ່ານ້ອງເພິ່ນກໍ ເຈົ້າຈື່ໄດ້ບໍ່? ເຈົ້າຈື່ເຈົ້າໄດ້ບໍ່ ຕອນແລກໆ? ກໍພໍໄດ້ຢູ່. ຄືກັນບໍ່ກັບລາວຕອນນັ້ນ? ຕອນນັ້ນກໍໜ້າຈະຄືກັນ ເພາະວ່າບໍ່ຄ່ອຍ ແບບອາຍກ້ອງແດ່ ແບບຢ້ານແດ່ຫັ້ນນະ ກໍເລີຍ ບໍ່ໄດ້ຄ່ອຍໄດ້ອອກຄລິບເນາະຕອນນັ້ນເນາະ. ໂດຍ. ແຕ່ອີກຢ່າງໜຶ່ງ ເຮົາກໍບໍ່ໄດ້ແບບວ່າເກັ່ງໃນຄລິບພີ່ນ້ອງ ຖ່າຍຄລິບຖ່າຍຫຍັງຫັ້ນນະເນາະ. ເວລາຄົນອື່ນມາຖ່າຍກໍແບບ ເຮົາບໍ່ຢາກກ້າລົມກັບເພິ່ນ ບໍ່ຢາກກ້າຄຸຍກັບເພິ່ນ. ບໍ່ເປັນຫຍັງພີ່ນ້ອງເອີຍເນາະ ເຮົາມາດຸໆ ເຮົາກໍສະແດງຄວາມກ້າແດ່ເນາະ ເວລາເຮົາອອກເຮົາຫຍັງຫັ້ນນະ. ດຽວກໍໄດ້ແຫຼະ. ແມ່ນໆ ດຽວເຮົາກໍເກັ່ງເອງເນາະ. ຄືນ້ອງທົງນັ້ນແຫຼະ ແຕ່ກີ້ແຕ່ກ່ອນລາວກໍແທບຊິແບບບໍ່ໄດ້ເວົ້າເລີຍແຫຼະພີ່ນ້ອງເນາະ ນ້ອງທົງເນາະ. ໂດຍ. ເວົ້າໜ້ອຍດຽວພີ່ນ້ອງເອີຍເນາະ. ແຕ່ຄູ່ມື້ນີ້ເປັນຢູທູບເບີແລ້ວ. ໂດຍ. ເຮັດຢູ່ບໍ່ຊ່ອງນະ? ກໍເຮັດຢູ່. ລົງຢູ່ບໍ່? ກໍບາງມື້ກໍລົງ ບາງມື້ກໍບໍ່ໄດ້ລົງ ເພາະວ່າມັນກໍແບບຍາກແດ່. ບໍ່? ໂດຍ. ຍາກອັນເຮັດຖ່ານນະບໍ່? ຍາກເຮັດຖ່ານແດ່ ແລ້ວກໍມັນບໍ່ມີເນັດເຕີມແດ່ ເພາະວ່າມັນກໍຍາກຊື້ເຂົ້າຊື້ນ້ຳອີ່ຫຍັງແດ່. ເລື່ອງເງິນເລື່ອງຫຍັງນີ້ແຫຼະເນາະ. ໂດຍ. ເລື່ອງອິນເຕີເນັດເນາະພີ່ນ້ອງ ເພາະວ່ານ້ອງທົງເພິ່ນກໍບໍ່ໄດ້ທຸກເດືອນເດ້ພີ່ນ້ອງເອີຍເນາະ. ຊ່ວງນີ້ກໍຄືແບບບໍ່ແມ່ນ 4-5 ເດືອນໄດ້ເທື່ອໜຶ່ງ ບໍ່ຈັກ. ກໍເດືອນຫວ່າງໜຶ່ງນີ້ກໍໄດ້. ແມ່ນບໍ່? ໂດຍ. ຍັງບໍ່ຮອດ 100 ເນາະ. ມັນຕ້ອງຂະຫຍັນອີ່ຫຼີໄດ໋ ເຮັດຢູທູບຫັ້ນນ້ອງເອີຍ. ໂດຍ. ຕ້ອງຂະຫຍັນ ແລ້ວກໍເອົາຄລິບລົງສະໝ່ຳສະເໝີ ລົງແທບທຸກມື້ເລີຍແຫຼະພີ່ນ້ອງເອີຍເນາະ. ໄດ້ເງິນມາກໍຊື້ເຂົ້າມາສູ່ນ້ອງສູ່ນຸ່ງກິນ ມັນກໍບໍ່ຄ່ອຍໄດ້ ໂດຍ ເຕີມເນັດປານໃດ. ບໍ່ຄ່ອຍໄດ້ເຕີມເນັດ ບໍ່ຄ່ອຍໄດ້ເກັບເນາະ. ໂດຍ. ຢາກໄດ້ລູກໄດ້ເມຍກໍຍາກ. ຍາກ ຍັງບໍ່ໄດ້ງ່າຍດອກ. ພີ່ນ້ອງເອີຍເນາະ ມາເຈີນ້ອງເພິ່ນກະເນາະ ໄດ້ຢູ່ນຳກັນກັບນ້ອງຕຸນເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ດົນແລ້ວເນາະ ແບບວ່າເຮົາບໍ່ໄດ້ພໍ້ກັນເນາະ. ໂດຍ. ນ້ອງເພິ່ນກໍບໍ່ຄ່ອຍວ່າງພີ່ນ້ອງເອີຍເນາະ ນ້ອງທົງກໍໄດ້ ບໍ່ໄດ້ຄຸຍກັນໃດ ໃນເຟສບຸກກໍໄດ້ ມາກໍບໍ່ຄ່ອຍໄດ້ເຫັນກັນອີກພີ່ນ້ອງເອີຍເນາະ. ມື້ນັ້ນຂ້ອຍກໍໂທຫາເຈົ້າ ໂທຫາເຈົ້າ ເຈົ້າບໍ່ຮູ້ວ່າເຈົ້າໃຊ້ເຟສໃດ ກໍ ໂສດໆ ຫາບໍ່? ໂສດໆ ຄືເກົ່າ ແຕ່ວ່າສ່ວນຫຼາຍນີ້ຢູ່ໃນປ່າ ແຕ່ມັນບໍ່ມີສັນຍານ ຢູ່ໃນປ່ານະ. ໄປກົບດານບໍ່? ໂດຍ ກົບດານຢູ່ໃນປ່າ. ເອົ້າ ໄປກົບດານຫຍັງຢູ່ໃນປ່າ? ຕັດຟືນ. ເອີ ຕັດຟືນຢ່າງດຽວ. ໂດຍ. ເພິ່ນຜູ້ນີ້ໄດ້ສະ ແບບເພິ່ນເຮັດຫຍັງຊະ? ເຈົ້າເຮັດຫຍັງຊະເນາະ? ແຕ່ກ່ອນເພິ່ນອັນນັ້ນ ເພິ່ນເກັບເຫຼັກຢູ່ພຸ້ນ ແຖວຫຼັກ 12 ພຸ້ນ. ແລ້ວກະແມ່ເຖົ້າເພິ່ນນະເຮັດຖ່ານ ມີແຕ່ເຮັດຖ່ານ ເພິ່ນນະເກັບເຫຼັກ ບໍ່ໄດ້ເຮັດ ບໍ່ໄດ້ເຮັດຖ່ານແມ່ເຖົ້າ ມີແຕ່ເພິ່ນຫາເກັບເຫຼັກອີ່ສັງ. ໂດຍ. ແຕ່ຊ່ວງນີ້ແບບເກັບເຫຼັກບໍ່ຄ່ອຍໄດ້ ແລ້ວກະເພິ່ນກໍເລີຍມາ ເກັບເຫຼັກຂາຍບໍ່ໄດ້ບໍ່ຄຸມື້ນີ້ ກໍເລີຍໄດ້ຍ້າຍມານຳແມ່ເຖົ້າເນາະ ແລ້ວກໍພາແມ່ມາກ່ອນລະວ່າ ແມ່ມາຢູ່ກ່ອນເນາະ ແມ່ມາຢູ່ກ່ອນ ແລ້ວກະລູກຕາມມາພີ່ນ້ອງເອີຍເນາະ. ເຂົາເຈົ້າແບບຍົກເລີກແລ້ວບໍ່ ຫຼືວ່າແນວໃດ? ເຫຼັກເຂົາເຈົ້າບໍ່ໄດ້ຊື້ບໍ່? ມັນແບບເຂົາແຍ່ງກັນຫຼາຍຄົນນະ. ຄືແຕ່ກີ້ແຕ່ກ່ອນແຫຼະເນາະ ນ້ອງອຸໄທຫັ້ນເນາະ. ໂດຍ. ແບບນັ້ນບໍ່? ຄົນຫຼາຍບໍ່ນ້ອງ? ຫຼາຍຫັ້ນແຫຼະ ຊ່ວງນີ້ນະ ຄົນຫຼາຍແຮງເນາະ ກໍເລີຍແບບຕັດສິນໃຈມາຢູ່ພີ້ເນາະ. ໂສ້ງເສື້ອເພິ່ນກະເນາະພີ່ນ້ອງ ມີແຕ່ນີ້ແຫຼະແຂນສັ້ນ ເຂົ້າປ່າກະໃສ່ແຂນສັ້ນ ຍາມຝົນນີ້ທໍລະມານເດ້ນີ້ ຍຸງ ໂອ້ຍ ຍຸງຄັກປານຫຍັງເລີຍເນາະ ຕ້ອງເຮັດຕະຫຼອດເດີນທາງເນາະ ນ້ອງເນາະ. ໂດຍ ແມ່ນຕະຫຼອດເລີຍ ເພາະວ່າຕ້ອງຊື້ເຂົ້າກິນພີ່ນ້ອງເນາະ. ອັນນີ້ກໍເຮັດບໍ່ເຊົາຄືກັນແຫຼະນີ້ກໍ ເຈົ້າກໍບໍ່ໄດ້ເຊົາເນາະ. ໂດຍ. ບໍ່ໄດ້ຢຸດບໍ່ໄດ້ຢ່ອນ ແຕ່ວ່າບໍ່ມີນັ້ນລົງຄລິບເທົ່ານັ້ນແຫຼະ ວ່າຊິລົງໃຫ້ແມ່ FC ໄດ້ຮັບຊົມກໍໄດ້. ຖ່ານສອບເທົ່າໃດຄຸມື້ນີ້ນ້ອງທົງ? ດຽວນີ້ກໍປະມານ 40 30 40 ແລ້ວ ປະມານນີ້ 30 40 ເນາະ ປະມານເທົ່າໃດພີ່ນ້ອງ ເບິ່ງ 40 ປະມານ 80 ບາດເນາະ ກະສອບໜຶ່ງ ພີ່ນ້ອງເອີຍເນາະ. ຖືວ່າໄດ້ດີບໍ່ ສ່ຳນີ້ເຈົ້າວ່າ ຫຼືວ່າບໍ່ໄດ້ດີ? ມັນກະໄດ້ດີຢູ່ ແຕ່ວ່າມັນຢູ່ຮ້ານກໍແບບເຂົາກໍຂາຍແພງຄືກັນ. ບໍ່? ເຄື່ອງຂອງອີ່ຫຍັງເຂົາກໍຂາຍແພງຄືກັນ. ເຄື່ອງຂອງ ບັດເຮົາຂາຍຖ່ານ 40 ບັດເຮົາໄປຊື້ແນວກິນບັດແພງກວ່າຫັ້ນຕິ? ໂດຍ. ແມ່ນຢູ່ ແມ່ນຢູ່ເນາະ ຄວາມນ້ອງທົງເວົ້າຢູ່ພີ່ນ້ອງເອີຍເນາະ. ອັນນີ້ກໍໃຊ້ເວລາຫ້າຫົກມື້ແລ້ວເດ້ເນາະ ຍັງບໍ່ໄດ້ດັບຢູ່ພີ່ນ້ອງເອີຍເນາະ. ໄມ້ກໍໄມ້ທົ່ວໄປເດ້ເນາະ. ໂດຍ ກໍຕັດແຖວປ່ານີ້ແຫຼະ. ພໍແລ້ວບໍ່ນີ້ນ້ອງ? ເອົາຕາຄົດລອງເບິ່ງດູ ຕາຄົດອີກບັດນີ້ ນີ້ແຖວນີ້ຄົນບຸກ ນ້ຳກໍຢູ່ໃກ້ໆນີ້ແຫຼະເນາະ. ມັນເຄີຍບົກຢູ່ບໍ່ນີ້ນ້ອງ ນ້ອງທົງ? ບໍ່ເຄີຍບົກຈັກເທື່ອເລີຍ. ອໍ ເລິກຢູ່ເດ້ນີ້ເນາະ ພີ່ນ້ອງເອີຍເນາະ. ໜອງສີ່ຫຼ່ຽມ ຖືວ່າແບບໄດ້ການຢູ່ ພຸ້ນນະ. ເຈີເທື່ອໃດກໍຍັງຂະຫຍັນຄືເກົ່າເນາະ ນ້ອງຊາຍ ພີ່ນ້ອງເອີຍເນາະ. ໂອ້ ດຽວເອົາເຂົ້າໃຫ້ນ້ອງຕຸນກ່ອນ ພີ່ນ້ອງເອີຍເນາະ. ເບິດແລ້ວບໍ່ມື້ນັ້ນ ອ້າຍເອົາໃຫ້ນະ ຖົງໜຶ່ງນະ ໜຶ້ງກິນເບິດແລ້ວບໍ່? ເຂົ້ານະໄດ໋ ຫຼາຍມື້ແລ້ວເດ້. ຍັງຫຼືເບິດແລ້ວ? ເປັນສອບ ສອບໃຫຍ່ບໍ່? ບໍ່ ເປັນຖົງຫັ້ນແຫຼະ. ເອີ ຖົງນ້ອຍໆນະ ຖົງ 5 ໂລເດ້. ໂອ້ ເບິດແລ້ວບໍ່? ອັນນີ້ເອົາໃຫ້ເຈົ້ານີ້ ເອົາ ຂອບໃຈ. ອັນນີ້ເອົາໃຫ້ເຈົ້າ ດຽວເອົາໃຫ້ນ້ອງຕຸນ ເອົາໃໝ່ເນາະ ພີ່ນ້ອງເອີຍເນາະ. ເອົາຫົດເນາະ ພີ່ນ້ອງເອີຍເນາະ. ນີ້ແຫຼະ ໜ້າຈະ ຕົ້ງກໍກິນຢູ່ລະວ່າ ມາໄວໆ ວີໆນະ ໝີ່ນະ. ກະກິນ ກິນຄືກັນ. ຄິດວ່າປະຕິເສດໝີ່. ແຕ່ກີ້ແຕ່ກ່ອນໄປຫາເຮົາດຸຢູ່ ນ້ອງທົງ ພີ່ນ້ອງເນາະ ຕອນຊ່ວງກ່ຽວເຂົ້າລາວກໍໄປ ພີ່ນ້ອງເອີຍເນາະ ຊ່ວງໄຖນາລາວກໍໄປ ຊ່ວງນັ້ນນະ ຊ່ວງປີກາຍນີ້ນະ ເນາະ ນ້ອງທົງເນາະ. ໂດຍ ຊ່ວງນີ້ມັນນ້ຳມັນລົດກໍບໍ່ມີແດ່. ແມ່ນບໍ່? ໂດຍ. ສະພາບແບບ ໜັກເລີຍ ຂະໜາດນີ້ແລ້ວ ໜັກແລ້ວບໍ່ນີ້ນະ? ໂດຍ. ບໍ່ໄດ້ໜັກແລ້ວເນາະ ເບົາແລ້ວເນາະ ເບົາແຮງເນາະ. ກໍເບົາຢູ່. ເບົາແລ້ວ ບໍ່ມີອັນເງິນເຕີມນ້ຳມັນລົດແຫຼະ ເບົາພີ່ນ້ອງເອີຍເນາະ. ນ້ອງຊາຍກໍໄດ້ ໂອ້ຍເນາະ ຢູທູບຕ້ອງຂະຫຍັນເດີທົງເດີ. ໂດຍ. ຖ້າບໍ່ຂະຫຍັນນີ້ກໍບໍ່ໄດ້ກົດເງິນງ່າຍໄດ໋ເນາະ ພີ່ນ້ອງເອີຍເນາະ. ນີ້ເດ້ ຫົດໂຕນີ້ນະ ຊິແລ້ວແລ້ວບາດນີ້ເນາະ. ນີ້ພີ່ນ້ອງເອີຍເນາະ. ນ້ອງຕຸນ ພີ່ນ້ອງເອີຍເນາະ. ກະກຳພ້າ ບໍ່ໄດ້ກຳພ້າຕິເນາະ? ກຳພ້າບໍ່? ກຳພ້າພໍ່. ກຳພ້າພໍ່ ຍັງເຫຼືອແຕ່ແມ່. ພໍ່ແມ່ແຍກທາງກັນເນາະ ແຕ່ວ່າເພິ່ນກະມາຢູ່ ຕັດສິນໃຈມາຢູ່ນຳແມ່ພີ້ ພີ່ນ້ອງເນາະ. ແມ່ກະຄືທີ່ເຫັນນັ້ນແຫຼະ ແມ່ລາວເນາະ ນ້ອງທົງເນາະ. ໂດຍ ລາວກະບໍ່ປານໃດ ພີ່ນ້ອງເນາະ ທາງເອື້ອຍກະໄດ້ ບໍ່ປານໃດ. ແຕ່ລູກນີ້ກະຕ້ອງເປັນເສົາຫຼັກໃຫ້ແມ່ເນາະ ເພາະວ່າແມ່ ອັນ ແມ່ເຖົ້າກໍ ເຄີຍປົວເຄີຍເປຍມາແຫຼະ ລາວກໍໄດ້ເຄີຍຮັກສາມາເບິດເງິນເປັນເທົ່າໃດແຫຼະເນາະ ກໍຍັງບໍ່ດີພີ່ນ້ອງເອີຍເນາະ. ລາວກໍຍັງເຮັດວຽກໄດ້ຢູ່ເນາະ ເຖິງວ່າລາວຈະເປັນແບບນັ້ນເນາະ. ໂດຍ ກໍເຮັດໄດ້ຢູ່. ລາວບໍ່ໄດ້ຮ້ອຍຫັ້ນນະເນາະ ເວົ້າງ່າຍໆເນາະ ແຕ່ວ່າຕ່າງຈາກຄົນອື່ນເນາະ. ແຕ່ກໍຍັງດີ ຍັງມີລູກຊາຍແບບວ່າເປັນຄົນຂະຫຍັນພີ່ນ້ອງ ບໍ່ຄ່ອຍໄດ້ໄປຫາຜູ້ໃດ ບໍ່ຄ່ອຍມີໝູ່ມີຄູ່ ເຮັດງານຢ່າງດຽວ. ທາງນ້ອງເພິ່ນຜູ້ນີ້ນະພີ່ນ້ອງເນາະ ແບບວ່າສູ້ນະເນາະ ນ້ອງທົງເນາະ. ໂດຍ ເວລາໄປວຽກໄປຫຍັງກໍມີແຕ່ໄປກັບນ້ອງທົງນີ້ແຫຼະເນາະ. ໄປນຳເຈົ້າຢູ່ບໍ່ ຫຼືວ່າໄປແບບໃດ? ກະໄປຢູ່ ໄປບໍ່ໄປ? ໄປຢູ່ ຄັນວ່າໄດ້ມາພີ້ກໍໄປຢູ່. ໂດຍ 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 ໄປແກ່ຟືນຕັດຟືນ ໂດຍ ອີຫຍັງກໍໄປນຳກັນ. ໂດຍ ກໍຖືວ່າດີຢູ່ ນ້ອງທົງເພິ່ນກໍເນາະ ສອນອາຊີບໃຫ້ນ້ອງເພິ່ນແດ່ ເຈົ້າກໍໄດ້. ໂດຍ ເວລາເຮັດທຸງເຮັດຖ່ານກໍສອນນ້ອງເພິ່ນນຳ ເພື່ອວ່າໃນອະນາຄົດນ້ອງເພິ່ນຢາກເຮັດເດ້ເນາະ. ໄປ ມາພີ້ ມາພີ້ ນ້ອງຕຸນເນາະ ຕຸນຫຼືຕຸນກໍບໍ່ຮູ້ແຫຼະ. ຕຸນ ຕຸນເນາະ. ຕຸນ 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 ໂຕກາຕຸນນີ້ບໍ່? ໂດຍ ແບບເຮັດກາຕຸນອີ່ສັງນີ້ແຫຼະ ກາຕຸນ ກາຕຸນເນາະ. ໂດຍ ຊື່ກາຕຸນພີ່ນ້ອງເອີຍເນາະ. ນ້ອງທົງນີ້ເມືອນອນຢູ່ເຮືອນນັ້ນຕະຫຼອດບໍ່ທົງ? ໂດຍ ພີ່ນ້ອງເອີຍເນາະ ດີແລ້ວ ດີແລ້ວ ມີອາຊີບເຮັດ. ຜູ້ຝັ່ງນັ້ນກໍຂອງປ້ານາງພີ່ນ້ອງເນາະ. ປ້ານາງມາພີ້ເດີປ້ານາງ ຊິເອົາໝີ່ໃຫ້ກິນນີ້ ມາໂລດ ມາໂລດ ສະຫຼະເວລາມາໂລດ ເກັບຖ່ານກໍໄດ້ ຊິເອົາໝີ່ໃຫ້ກິນ ພີ່ນ້ອງເອີຍເນາະ. ອ້າຍ ພີ່ນ້ອງເອີຍເນາະ ໄຄແນ່ແຕ່ມື້ນີ້ບໍ່ຮ້ອນປານໃດເນາະ ແບບວ່າອາກາດແບບອັນນັ້ນ. ນີ້ ສະບາຍດີເດີ ໂດຍ ສະບາຍດີ ສະບາຍດີທາງແມ່ນ້ອງທົງນຳເນາະ. ເປັນຈັ່ງໃດເອື້ອຍ? ຮະ? ນອນຫາກະຕື່ນບໍ່? ເອົາໝີ່ກ່ອນພີ່ນ້ອງເນາະ ຢູ່ລົດຜູ້ປາທົງໄປ. ມານ້ອງ ນ້ອງຕຸນ ພີ່ນ້ອງເອີຍເນາະ ໃຫ້ນ້ອງທົງເປີດໂລດ. ເປີດເອົາເຂົ້າໃຫ້ລາວແດ່ ເປີດກ່ອນ. ນັ້ນແຫຼະ ນັ້ນແຫຼະ ຊອບນັ້ນແຫຼະ. ເອົາ ເອົາໝີ່ມາໃຫ້ລາວນຳ ຈົກມາໂລດ. ເອົາຈັກຫໍ່? ລາວມີຈັກຄົນ? ສາມ ສາມ ຫົກຫໍ່ກໍໄດ້. ໃຫ້ປ້ານາງນຳ ປ້ານາງຢູ່ໃສ? ປ້ານາງລາວຢູ່ຄົນດຽວລາວບໍ່? ຢູ່ກັບລູກຊາຍ. ເອົາໃຫ້ປ້ານາງນຳ ປ້ານາງພໍຈັກຫ້າຫໍ່. ຖືດູ. ເອົາ ນ້ອງຕຸນ ນ້ອງຕຸນ ຊິຫຼູດມືແລ້ວ. ເອົາແມ່ ເອົາເອື້ອຍ ໂດຍ ມາ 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 ປ້ານາງ ໂອ້ຍ ຖ່າຍແລ້ວເນາະ. ສະບາຍດີເດີປ້ານາງເດີ. ໂດຍ ສະບາຍດີ ໂທ້ ພີ່ນ້ອງເອີຍເນາະ. ໂດຍ ສະບາຍດີ. ໂອ້ ທັງມາຫຼໍ່ກວ່າເກົ່າເນາະ. ເອົາມາຍ້ອງກັນແລ້ວວັນນີ້. ເອົາກວ່າເກົ່າ ລືມບໍ່? ຮະ? ອີ່ຫຼີເຈົ້າຂາວ ຂາວບໍ່ນີ້ເດ້ ມາທຽບກັບນ້ອງທົງນະ ສ່ຳກັນຫັ້ນເດ້. ມາເຈີກັບປ້ານາງແນ່ ຮະ ສ່ຳກັນປ້ານາງ. ຂ້ອຍກໍບໍ່ໄດ້ຄ່ອຍໃສ່ເສື້ອແຂນຍາວ. ແມ່ນ ຂ້ອຍນີ້ແຫຼະ ຂ້ອຍຖ່າຍຄລິບ ຂ້ອຍກໍໃສ່ເສື້ອແຂນສັ້ນແບບນີ້ແຫຼະ. ເອົາ ອັນນີ້ ໄປຕົ້ມກິນ ຢູ່ດີມີແຮງຄືເກົ່າ. ໂດຍ ກໍຂອບມຸກຂອບໃຈວ່າລະ. ໂດຍ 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 ເຈົ້າບໍ່ຈື່ຂ້ອຍບໍ່? ເຈົ້າວ່າຂ້ອຍອັນ ເປັນຄົນມາຊື້ຖ່ານບໍ່? ຂ້ອຍວ່າລົດມາຊື້ຖ່ານບໍ່? ຖ່ານຂ້ອຍກອງຢູ່ໃນຫັ້ນເນາະ. ຂ້ອຍກໍວ່າລົດມາຊື້ຖ່ານບໍ່? ຂ້ອຍກໍວ່າຊີ້ແຫຼະ ຂ້ອຍກໍ ເຂົ້າໄປຫາ ເຂົ້າໄປຫາກໍຍັງບໍ່ຈື່ຢູ່ເນາະ. ສະແດງວ່າເຮົາຂີ້ຮ້າຍກວ່າເກົ່າໄດ໋ນີ້ເນາະ. ບໍ່ ບໍ່ຈື່ເຮົານີ້. ປ້ານາງນີ້ ຍາວໃຫ້ເຈົ້າຢູ່ດີມີສຸກ ມີສຸຂະພາບແຂງແຮງເດີ ບ່າວຍາວເອີຍ. ໂອ້ຍ ບ່າວຍາວຫຼືບ່າວລາວ? ບ່າວບຸນ ເອີ ບ່າວຍາວ ເຮົາກໍເວົ້າຜິດແລ້ວນະ ເຮົາກໍໄດ້. ໂອ້ຍ ຕາຍແລ້ວ. ເອີ ໂດຍ ໂດຍ ໂດຍ. ປີໃໝ່ນີ້ໃຫ້ເຈົ້າແຕ່ມີແຕ່ຄວາມສຸກຄວາມຈະເລີນເດີ ບ່າວລາວເອີຍ. ອັນຈະຄິດແນວໃດກໍຂໍໃຫ້ເຈົ້າໄດ້ຈັ່ງຊັ້ນ ບ່າວລາວ. ປ້າ ໂດຍ ຂ້ອຍລືມເຈົ້າອີ່ຫຼີ ໂດຍ ເດ້. ລືມບໍ່? ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ຢູ່ນຳລູກນຳເຕົ້າຊະແຫຼະ ມີຄອບຄົວກະ ໂດຍ ມີແຕ່ຄວາມສຸກຄວາມຈະເລີນ. ໂອ້ຍ ເຈົ້າ ໂດຍ ຂອບໃຈຫຼາຍໆເດີ. ລືມເຈົ້າອີ່ຫຼີເດ້ ຂ້ອຍກໍວ່າມາຊື້ຖ່ານເນາະ. ຄິດວ່າຄົນມາແຕ່ເນາະ ຄົນມາຊື້ຖ່ານເນາະ. ມາພີ້ນ້ອງ ຜູ້ໃຫ້ຢູ່ມຸມໃດກໍຢູ່ມຸມນັ້ນນະກໍໄດ້ເນາະ. ມາພີ້ ມາພີ້ ໃກ້ໆກັນພີ້ເນາະ. ນ້ອງທົງເຂົ້າໄປພຸ້ນໂລດ. ເອີ ເນາະ ພີ່ນ້ອງເນາະ. ເຈົ້າບໍ່ໄດ້ມາຫາຂ້ອຍ ເປັນປີແລ້ວເຮົາບໍ່ໄດ້ມາຫາຊຸມເຈົ້ານະ. ແມ່ນ. ຂ້ອຍໄດ້ດີ ຂ້ອຍກໍບໍ່ໄດ້ລືມຊຸມເຈົ້າດອກ ບ່າວລາວ. ບ່າວລີບໍ່ໄດ້ເຂົ້າມາບໍ່? ບໍ່ ລາວໄປໃຕ້ບໍ່? ໄປອັນນັ້ນ ໄປພຸ້ນແຫຼະ ທາງໃຕ້ພຸ້ນແຫຼະເນາະ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ ໄປຊ່ອຍທາງນັ້ນເນາະ ແຕ່ວ່າເຈົ້າມາຫາຊຸມຂ້ອຍຈັ່ງຊີ້ກະ ໂດຍ ຂ້ອຍກໍດີໃຈແລ້ວ. ກະເນາະ ຮັກແພງກັນຄືເກົ່າ ພີ່ນ້ອງ ແມ່ນ ໄປມາຫາສູ່ຫັ້ນນະ ພີ່ນ້ອງເອີຍເນາະ. ໂດຍ ແບບວ່າເຮົາກໍບໍ່ໄດ້ເຂົ້າມາຫານ້ອງທົງມັນກໍດົນແລ້ວ ເປັນປີຄືກັນເນາະ. ໂດຍ ທີ່ວ່າຊຸມເຈົ້າບໍ່ໄດ້ມາໃຫ້ຂ້ອຍ ຂ້ອຍກໍດີໃຈແລ້ວເຫັນໜ້າຊຸມເຈົ້າ. ໂດຍ ອີ່ຫຼີເດ້ ຂ້ອຍກໍ ຕື່ນເຕັ້ນຢູ່ເນາະ. ຂ້ອຍກໍທຳມາຫາກິນ. ໂດຍ ໂດຍ ເກັ່ງແລ້ວ ເກັ່ງແລ້ວ ປ້ານາງເອີຍເນາະ. ໂດຍ ເພິ່ນສ້າງໃຫ້ເຮົາໄດ້ ແລ້ວກໍມີເຮືອນມີຊານ ມີດິນມີດອນ ແລ້ວເຮົາກໍສູ້ຕໍ່ໄປ. ແມ່ນໆໆໆ ໂດຍ ເຮົາກໍສູ້ຕໍ່ໄປ ພີ່ນ້ອງເອີຍເນາະ. ເພິ່ນຊ່ອຍ ຂອບໃຈແມ່ ໂດຍ ເພິ່ນຫັ້ນລະ. ໂດຍ ປີໃໝ່ນີ້ມີແຕ່ຄວາມສຸກຄວາມຈະເລີນເດີ ແມ່ບຸນທະວີກະ. ໂດຍ ເພິ່ນຊິຜ່ານຊ່ອງເຈົ້າເດ້. ໄດ້ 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 ເພິ່ນກໍເບິ່ງຊ່ອງເຮົາຄືກັນຫັ້ນແຫຼະ. ໂດຍ ຜ່ານໄດ້. ແມ່ນ ອັນປີໃໝ່ນີ້ກະ ຄັນແມ່ນວ່າແມ່ເບິ່ງຊ່ອງອັນເຈົ້າເນາະ. ໂດຍ ກະໃຫ້ແມ່ກະມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ນີ້ແຫຼະ ຜູ້ມາຫາເຮົາ ເຮົາກໍບໍ່ໄດ້ລືມບຸນຄຸນອີ່ຫຍັງດອກ ແຕ່ວ່າຄວາມໝາຍຂອງເຮົາ ແຕ່ວ່າມີແຕ່ໃຫ້ແມ່ນະມີຄວາມສຸກຄວາມຈະເລີນ ເຈັບແຂນປວດຂາກໍໃຫ້ແມ່ຊ່ວງໃຫ້ເຊົາເດີ ສາທຸ. ໂອ້ຍ ສາທຸເນາະ. ໂດຍ ແລ້ວກໍ FC ນີ້ແຫຼະເນາະ ຂອບຄຸນຫຼາຍໆເດີ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີ ບໍ່ວ່າຊິພີ່ນ້ອງຝັ່ງໄທເນາະ ຝັ່ງລາວ ທາງຕ່າງປະເທດນຳເນາະ ຂອບຄຸນເບິດທຸກຜູ້ທຸກຄົນເນາະ. ມື້ນີ້ກໍແວະວຽນມາຫານ້ອງຕຸນເພິ່ນ ແລ້ວກໍນ້ອງທົງ ພີ່ນ້ອງກໍໄດ້ມາເຈີກັນຢູ່ນີ້ ພີ່ນ້ອງ ແລ້ວກໍມາເຈີປ້ານາງມື້ນີ້ ແຕ່ລະມື້ກໍໄປຕັດຟືນກັບຂ້ານ້ອງຫັ້ນແຫຼະ. ເຈົ້າຫາບໍ່? ແມ່ນ. ໂອ້ ໂອເຄ ໂອເຄເນາະ. ເອົາ ຈັ່ງໃດກໍສູ້ໆເດີທຸກຄົນເດີ ເປັນກຳລັງໃຈໃຫ້ຄືເກົ່າເດີ. ມື້ໜ້າມື້ໃນ ໂດຍ ມື້ໜ້າມື້ໃນພໍ້ກັນຄືເກົ່າເນາະ. ເພິ່ນປັນມືປັນຕີນໃຫ້ເຮົາ ແລ້ວເຮົາກໍສູ້. ໂດຍ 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 ໂດຍ. ເອົາ ກັບປ້າແລ້ວເດີບັດນີ້ເດີ. ໂດຍ ຢູ່ດີມີແຮງ. ເອົາ ສະບາຍດີເດີ. ສະບາຍດີ ຄວາມຈະເລີນເດີ ປີໃໝ່ຊ່ວງນີ້ກະເດີນທາງປອດໄພເດີ ບ່າວລາວ. ໂດຍ ຄືກັນເດີ. ໄປ ພີ່ນ້ອງເອີຍເນາະ.